ງຖ້ຳ. ຕອນນີ້ຄຳຫຼ້າກໍຢູ່ອຸດທະຍານແຫ່ງຊາດພູລັງກາພີ່ນ້ອງ. ໂອ້ ເຂົ້າມາແລ້ວກະ ລົມລື່ນ ຊື່ນເຢັນພີ່ນ້ອງເອີຍ. ເບິ່ງປ່າໄມ້ ການຕົກແຕ່ງ ການຈັດການທີ່ດີພີ່ນ້ອງ ຄ້າຍໆກັບຢູ່ບ້ານຄຳຫຼ້າເລີຍພີ່ນ້ອງ ຄືຕາດກວາງຊີນະ ແບບວ່າທຳມະຊາດແບບດຽວກັນເລີຍໄດ໋ພີ່ນ້ອງ. ຈະມີຕົ້ນໄມ້ ມີລຳທານ ແລ້ວກໍມີການຈັດສັນໂຊນນັ້ນໂຊນນີ້ ໄດ້ເຂົ້າມາແລ້ວຮູ້ສຶກວ່າ ມັນສະອາດສະອ້ານ ແລ້ວກະໜ້າຢູ່ຫັ້ນນະເນາະພີ່ນ້ອງເນາະ. ຄຳຫຼ້າກໍມານຳທີມງານ ແຕ່ວ່າຄວາມຈິງກໍຢາກຂຶ້ນເມືອອັນເທິງຍອດພຸ້ນແຫຼະພີ່ນ້ອງ ແຕ່ວ່າທີມງານຫຼາຍຄົນກໍວ່າບໍ່ສະດວກຂຶ້ນເນາະພີ່ນ້ອງເນາະ ເພາະວ່າບາງຄົນກໍຫົວເຂົ່າບໍ່ດີເອີຍ ໃສ່ອັນນ່າ ໃສ່ເກີບບໍ່ຖືກແບບເອີຍ ປະມານນັ້ນ. ກໍເລີຍວ່າ ເຂົ້າມາຊົມຢູ່ດ້ານລຸ່ມນີ້ເອົາ ຂຶ້ນມາເນີນເຂົານີ້ໜ້ອຍໜຶ່ງເນາະ ເພາະວ່າມາໃຫ້ໄດ້ຮູ້ໄດ້ເຫັນ ໄດ້ມາແລ້ວເດ້ພີ່ນ້ອງ. ຄວາມຈິງໃຈຄຳຫຼ້າລະຢາກຂຶ້ນເມືອຈຸດເທິງສຸດພຸ້ນໃດ໋ພີ່ນ້ອງ ວ່າຊິເປັນແນວໃດນະເນາະ. ໄດ້ມາແລ້ວກໍໃຫ້ມັນຮູ້ມັນເຫັນວ່າຊັ້ນຊະພີ່ນ້ອງ. ແຕ່ວ່າ ເອົາ ໄວ້ເທື່ອໜ້າພີ່ນ້ອງ ເທື່ອນີ້ກໍເບິ່ງສ່ຳນີ້ໄປກ່ອນເນາະພີ່ນ້ອງເນາະ. ແຕ່ວ່າມາຮອດບ່ອນນີ້ນີ້ ເພິ່ນກໍມີຫຼາຍບ່ອນໃຫ້ອັນນ່າ ສັກກາລະບູຊາພີ່ນ້ອງ. ເພິ່ນກໍຈະມີບ່ອນໄຫວ້ພະຂໍພອນເນາະ ທຸກໆຈຸດຫັ້ນແຫຼະພີ່ນ້ອງ. ຖ້າຜູ້ໃດໄປທ່ຽວນະ ສະຖານທີ່ທ່ອງທ່ຽວໃດທີ່ວ່າເປັນລະດັບຍອດນິຍົມ ລະດັບ 5 ດາວນະ ຈະມີບ່ອນສັກກາລະບູຊາເຈົ້າດິນເຈົ້າດອນ ເຈົ້າຖິ່ນເຈົ້າຖານນະພີ່ນ້ອງ. ອັນນີ້ກໍຄືກັນ ຄຳຫຼ້າຂຶ້ນມາກໍໄດ້ມາໄຫວ້ພະເນາະ ກໍມາກັບລູກສາວ ມາກັບທີມງານ. ອັນນີ້ແມ່ນລູກສາວເດ້ພີ່ນ້ອງ ລູກສາວຄົນໂຕກັບລູກສາວຄົນເລັກ. ໂອ້ຍ ລູກສາວເດ້ກະ ຄົນເລັກຈ້າ. ສາວຫຼວງພະບາງ ທັງສວຍທັງເກັ່ງ ເທີ. ຕອນນີ້ເຫຼື້ອມໂພດນະ ຕ້ອງເອົາເຂົ້າມາຕອນນີ້ນິດໜຶ່ງ ຂ້າມາຕັ້ງແຕ່ງນີ້ແມ່ລູກ. ວ້າວ ງາມມາກເລີຍ ເບິ່ງກ້ອງ ໜ້າຈະແມ່ນ. ເນາະ ນີ້ກໍມາຂໍພອນທີ່ຢູ່ສະຖານທີ່ນີ້ເນາະ. ອັນນີ້ກໍເປັນໄກ ເປັນແມ່ທົວ. ວິດີໂອ ວິດີໂອ ມາທ່ຽວພຸ້ນ ຢູທູບເບີກຳລັງຂຶ້ນມາເທິງພຸ້ນລະ. ແມ່ນຫວາ ສ່ຽງຫວາ. ລູກສາວ ລູກສາວຄຳຫຼ້າເອງ ບໍ່ໄດ້ຂຶ້ນ ຂ້ອຍກໍໄດ້. ຂໍຂອບຄຸນທຸກທ່ານທຸກບ້ານເດີ ທີ່ໃຫ້ກຽດຕິດຕາມຮັບຊົມ. ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ຊ່ອງແພງຄຳຫຼ້າ Channel ດ້ວຍເດີ ພີ່ໆເພື່ອນໆ ເພື່ອໃຫ້ຄຳຫຼ້າມີກຳລັງໃຈໃນການສ້າງຄລິບໃໝ່ໆ ມາຝາກມາຕ້ອນພີ່ນ້ອງໃນຕໍ່ໄປເນາະພີ່ນ້ອງເນາະ. ຂອບຄຸນມາກນະຄະ ບາຍບາຍ.